ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ອະນຸບານແບບລະບົບອໍໂຕ້ເດີເຈົ້າເດີ. ຄຳວ່າຕູ້ອະນຸບານຂອງອາລີຟາມນີ້ຈະແຕກຕ່າງຈາກຕູ້ອະນຸບານທົ່ວໄປທີ່ເພື່ອນໆເຄີຍໃຊ້ ຫຼືວ່າເຄີຍເຫັນເນາະເຈົ້າເນາະ. ສຳລັບຕູ້ອາລີຟາມນີ້ເຈົ້າ ມັນຈະມີລະບົບຕັດອຸນຫະພູມອໍໂຕ້ເຈົ້າເນາະ, ເມື່ອອຸນຫະພູມມັນບໍ່ເຖິງ ມັນຈະເປີດ, ເມື່ອອຸນຫະພູມມັນຮອດ ມັນຈະຕັດເຈົ້າ. ນອກຈາກນັ້ນກໍຍັງມີລະບົບນ້ຳໃຫ້ກິນອໍໂຕ້ເຈົ້າ. ປົກກະຕິເຮົາຈະກິນນ້ຳຜ່ານໂຖນ້ຳເຈົ້າເນາະ, ແຕ່ທາງອາລີຟາມນີ້ຈະເຮັດກັອກເນາະ ໃຫ້ໄກ່ກິນເຈົ້າ. ເຊິ່ງເປັດໄກ່ນີ້ມັນຈະກິນຜ່ານໂຖເຈົ້າ, ເຮັດໃຫ້ນ້ຳບໍ່ເປື້ອນ, ເວລາມັນກິນມັນຈະປ່ອຍລົງມາ. ອັນນີ້ແມ່ນຂໍ້ໜຶ່ງທີ່ຊ່ວຍໃຫ້ເປັດໄກ່ນະແຂງແຮງ, ລົບບັນຫາການຖອກທ້ອງເຈົ້າ, ເຮັດໃຫ້ໄກ່ເຈັບທ້ອງ ຂີ້ຕິດກົ້ນນີ້ຈະຊ່ວຍໄດ້ຫຼາຍເດີເຈົ້າເດີ. ອັນນີ້ໃນສ່ວນຂອງນ້ຳເຈົ້າ. ນອກຈາກນັ້ນແລ້ວເນາະ ເມື່ອກ່ອນນະເຮົາມັກລ້າງໂຖນ້ຳ ມັນເປື້ອນເຈົ້າເນາະ, ເປື້ອນມື, ແນ່ນອນວ່າເຊື້ອໂລກຕ່າງໆ ມັນຈະເຂົ້າຕາມມືຕາມຕີນຂອງເຮົາ, ໂຕນີ້ຕັດບັນຫາໄປໄດ້ເລີຍເຈົ້າເນາະ. ຫຼັກໆແທ້ໆໃນການໃຊ້ຕູ້ອະນຸບານໂຕນີ້ກໍມີແຕ່ເອົາອາຫານມາໂພະໃຫ້ມັນເຈົ້າ, ສ່ວນວ່າຖາດຂີ້ຈະມີຮອງຮັບ, ເອົາໄປແລ້ວກໍສີດນ້ຳໃສ່ ແລ້ວກໍກັບມາສຸບໃສ່ໄດ້ຄືນເຈົ້າ. ງ່າຍໆແບບນັ້ນເດີເພື່ອນໆເດີ.